ໃນວັນທີ 6 ພະຈິກ 2025 ຜ່ານມານີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງເມືອງຄຳເກີດ ໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 10 ພາຍໃຕ້ການເປັນປະທານໂດຍສະຫາຍ ກີ ຊົງລາວັງ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາຄະນະບໍລິຫານງານພັກເມືອງຜູ້ແທນເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ ສະຫາຍ ແສງແກ້ວ ໄຊມະນີ ຄະນະປະຈຳພັກເມືອງ ຮັກສາການຮອງເຈົ້າເມືອງຄຳເກີດ ໄດ້ຜ່ານຮ່າງສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳ 9 ເດືອນ ແລະ ທິດທາງແຜນການ 3 ເດືອນທ້າຍປີ. ສະຫາຍໃຫ້ຮູ້ວ່າ ໄລຍະ 9 ເດືອນຜ່ານມາ, ຄະນະພັກ, ຄະນະບັນຊາ ແຕ່ລະຂັ້ນໄດ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິຕ່າງໆທີ່ຂັ້ນເທິງວາງອອກ, ເຊິ່ງເຮັດໃຫ້ເມືອງສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍດີ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ວັດທະນະທຳສັງຄົມໄດ້ຮັບການຮັກສາ ແລະ ພັດທະນາດີຂຶ້ນ. ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພາກລັດຢ່າງຖືກຕ້ອງ, ເປັນເຈົ້າການເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຈັດຕັ້ງແຕ່ລະຂັ້ນໄດ້ຮັບການປັບປຸງດີຂຶ້ນ, ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ປະຊາຊົນບັນດາເຜົ່າຕັ້ງໜ້າຟື້ນຟູ ແລະ ພັດທະນາເສດຖະກິດຄອບຄົວຂອງຕົນນັບມື້ນັບດີຂຶ້ນເລື້ອຍໆ, ໄດ້ເອົາໃຈໃສ່ປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຂອງພັກ, ປະຕິບັດຕາມສີ່ໜ້າທີ່ໃຫຍ່, 26 ແຜນງານ, ຈັດຕັ້ງປະຕິບັດສີ່ຄາດໝາຍ, ສີ່ແຜນງານໃຫຍ່ ແລະ 41 ໂຄງການ, ແກ້ໄຂບັນຫາສີ່ເຖື່ອນ, ສ້າງຄອບຄົວ ແລະ ບ້ານປອດຢາເສບຕິດໄດ້ສາມບ້ານ. ການລົງທຶນຂອງລັດມີ 10 ໂຄງການ ມູນຄ່າ 19,349 ກວ່າລ້ານກີບ, ເກັບລາຍຮັບເຂົ້າງົບປະມານໄດ້ 42 ຕື້ 471 ລ້ານກວ່າກີບ, ເທົ່າກັບ 77.97 ສ່ວນຮ້ອຍຂອງແຜນການປີ. ປູກພືດລະດູແລ້ງໄດ້ 3,884 ເຮັກຕາ, ຜົນຜະລິດໄດ້ 27,900 ກວ່າໂຕນ, ປູກເຂົ້ານາແຊງໄດ້ 65 ກວ່າເຮັກຕາ, ປູກເຂົ້ານາປີໄດ້ 6,893 ເຮັກຕາ, ປູກພືດລະດູຝົນ 7,537 ເຮັກຕາ, ປູກສາລີແຂງ 1,800 ກວ່າເຮັກຕາ, ປູກມັນຕົ້ນ 4,800 ກວ່າເຮັກຕາ, ຂະຫຍາຍເນື້ອທີ່ປູກຢາງພາລາໄດ້ 879 ກວ່າເຮັກຕາ. ປັດຈຸບັນປູກຢາງແລ້ວ 3,100 ກວ່າເຮັກຕາ, ໝາກນັດ 328 ເຮັກຕາ, ປູກກ້ວຍ 398 ເຮັກຕາ, ສັກຢາປ້ອງກັນພະຍາດສັດຄວາຍ 4,800 ກວ່າໂຕ, ງົວ 16,600 ກວ່າໂຕ, ແບ້ 3,081 ໂຕ, ໝູ 6,100 ກວ່າໂຕ ແລະ ສັດປີກ 99,600 ກວ່າໂຕ. ສົ່ງເສີມປະຊາຊົນລ້ຽງໄກ່ໄຂ່ໄດ້ 13,500 ໂຕ, ອອກໃບຢັ້ງຢືນຄອບຄົວຕົວແບບໄດ້ 58 ຄອບຄົວ, ປຸກເຮືອນຮົ່ມກຸ່ມປູກຜັກໄດ້ 96 ຫຼັງ, ກໍ່ສ້າງທາງເບຕົງຈຳນວນຫ້າເສັ້ນ, ທາງປູຢາງສີ່ເສັ້ນ, ຂົວຂ້າມໜຶ່ງແຫ່ງ, ກໍ່ສ້າງທາງເບຕົງຍາວ 1,750 ແມັດ, ມູນຄ່າ 15 ຕື້ 581 ລ້ານກວ່າກີບ, ຂຶ້ນທະບຽນອອກໃບຕາດິນເປັນລະບົບຕອນດິນໄດ້ທັງໝົດ 2,323 ຕອນ, ເນື້ອທີ່ 95 ລ້ານ 8 ແສນກວ່າຕາແມັດ, ເທົ່າກັບ 93 ສ່ວນຮ້ອຍຂອງແຜນການປີ. ການຈັດຕັ້ງປະຕິບັດ 14 ຄາດໝາຍ ບັນລຸເຈັດຄາດໝາຍ, ສອບເສັງນັກຮຽນເກັ່ງຂັ້ນເມືອງ ຜົນສອບເສັງໄດ້ 86 ສ່ວນຮ້ອຍ, ເຂົ້າຮ່ວມສອບເສັງນັກຮຽນຂັ້ນແຂວງສາມາດໄດ້ປະເພດໜຶ່ງ ໄດ້ສອງນ້ອງ, ສະໜອງເບ້ຍລ້ຽງໃຫ້ເດັກດ້ອຍໂອກາດ 345 ນ້ອງ. ການປະຕິຮູບດ້ານສາທາລະນະສຸກ ເຈັດແຜນງານ, 42 ແຜນຍ່ອຍ, 97 ໂຄງການ, ປັບປຸງຄຸນນະພາບການບໍລິການຕາມຫ້າດີ ໜຶ່ງພໍໃຈ, ຂຽນຂ່າວອອກອາກາດໄດ້ 185 ຂ່າວ, ລື່ນແຜນປີ 2.7 ສ່ວນຮ້ອຍ, ຄຸ້ມຄອງປ້າຍໂຄສະນາໄດ້ 226 ຫົວໜ່ວຍ, ມີນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທັງໝົດ 14,100 ກວ່າຄົນ, ມີແຂກເຂົ້າພັກໂຮງແຮມ, ເຮືອນພັກຈຳນວນ 14,023 ຄົນ. ປະເມີນຄອບຄົວ ແລະ ບ້ານແບບຢ່າງປະຕິບັດກົດໝາຍໄດ້ 32 ບ້ານ, ປະຕິບັດຄຳຕັດສິນຂອງສານສຳເລັດ 11 ເລື່ອງ, ແກ້ໄຂຄະດີໄດ້ທັງໝົດ 33 ເລື່ອງ, ຮັບມະຫາຊົນກ້າວໜ້າເຂົ້າພັກສຳຮອງໄດ້ 86 ສະຫາຍ, ເລື່ອນສຳຮອງຂຶ້ນສົມບູນ 48 ສະຫາຍ, ກວດກາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳ 6 ເດືອນ ມີໜ່ວຍພັກແຂງ 126 ໜ່ວຍ, ກວມເອົາ 100 ສ່ວນຮ້ອຍ, ສະມາຊິກພັກແຂງ 1,982 ສະຫາຍ, ກວມ 92 ກວ່າສ່ວນຮ້ອຍ. ຈາກນັ້ນ ຜູ້ແທນກອງປະຊຸມນີ້ໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາໃສ່ຮ່າງບົດສະຫຼຸບ ແລະ ທິດທາງແຜນການໃນຕໍ່ໜ້າ ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ນຳໄປຈັດຕັ້ງປະຕິບັດ. ຕອນທ້າຍກອງປະຊຸມ ສະຫາຍ ກີ ຊົງລາວາງ ຍັງໄດ້ມີທິດຊີ້ນຳ ແລະ ໂອ້ລົມຕື່ມອີກ. ກອງປະຊຸມໄດ້ດຳເນີນໄປເປັນເວລາ 1 ວັນເຕັມ.